ຳຫຼັງເດີ ເດີກັນນຳຫຼັງ. ຕາມໃຈເຮົາເລີຍ ຊິເປັນຫຍັງຖົງເປົ່າເນາະ. ມັນເປັນທຳມະຊາດເດ້ເນາະທຸກຄົນເນາະ ບໍ່ຕ້ອງຄອມເມັນອັນນັ້ນເດີທຸກຄົນເດີ. ດຽວຕົນຜູ້ຄຳເນາະ ບໍ່ຕ້ອງຄອມເມັນແບບວ່າ ເປັນນຳໄປເຮັດອັນນັ້ນ ເປັນນຳໄປເຮັດອັນນີ້ເນາະ ຕົນເນາະ ບໍ່ຕ້ອງໄປເວົ້າໃຫ້ ເພາະວ່າເລື່ອງແບບນີ້ບໍ່ມີໃຜຢາກໃຫ້ເກີດດອກເນາະ. ສະບາຍດີຕອນເຊົ້າເດີທຸກຄົນເນາະ. ມື້ນີ້ນີ້ກະເປັນມື້ທີ່ເຮົານັດຝາກຄັນເນາະທຸກຄົນ ຢູ່ທີ່ຄລີນິກຈະເລີນສຸກ ນະຄອນຫຼວງວຽງຈັນເນາະ. ມື້ນີ້ນີ້ກະໄດ້ເວລາລະ ມາເບິ່ງລູກສາວເນາະ ມາເບິ່ງນ້ອງຕາອອມ. ຖ່າຍຄລິບໃຫ້ຂ້ອຍແດ່ ຂ້ອຍຈະໄປພາກລົງເພຈ. ຖ່າຍຄລິບອີ່ຫຍັງ? ມາເບິ່ງນ້ອງຕາອອມເນາະທຸກຄົນ. ມື້ນີ້ກະຖືວ່າຮອດເວລາແລ້ວວ່າຊັ້ນຊະເນາະ ເບິ່ງກ່ອນວ່າ ກະເລີຍຊິໄດ້ມາ ຕົວອ່ອນບໍ່? ມີແລ້ວເນາະ ຕົວອ່ອນ ເຫັນ ມື້ນີ້ນະເຫັນລະ. ມື້ນັ້ນມາກວດຫັ້ນເຫັນແຄ່ຖົງຕັ້ງຄັນ ຍັງບໍ່ເຫັນຕົວອ່ອນ. ກະຖືວ່າໄດ້ເວລາແລ້ວເນາະ ມາຝາກ ແລ້ວກະເດືອນໜ້າກະໄດ້ມາອີກ. ທີ່ຈິງເຮົາວ່າຊິມາປະມານວັນທີ 15 ແຕ່ວ່າເພື່ອໄອ້ເມກໄອ້ເກດລາວຢາກມານີ້ ກະເລີຍເອົາມາຊະ ມາກວດໃຫ້ໄດ້ຝາກໄວ້ແລ້ວກະແລ້ວເນາະ. ເຫັນແຕ່ຖົງຕັ້ງຄັນນ້ອຍໆເນາະ ເຫັນແຕ່ຖົງເນາະ ຍັງບໍ່ເຫັນຕົວອ່ອນເນາະ. 2 ເດືອນມີໂອກາດເຮັດເພຈນີ້ ບໍ່ມີ. 4 ເດືອນຈັ່ງຊິເລີ່ມເຫັນພຸ້ນແຫຼະ ແຕ່ວ່າຕອນນີ້ນີ້ກະເລີຍມາຝາກທ້ອງໄວ້ເນາະ. 20 ເທົ່າໃດລະ? 28 ປີ. ຕອນນີ້ອໍໂຕ້ 26 ປະຈຳເດືອນສຸດທ້າຍ 14 16. ມາຢູ່ພຸ້ນເຂົາຄືບໍ່ຖາມປະຈຳເດືອນສຸດທ້າຍຫວາ? ແຕ່ວ່າເຂົາເຮັດກະພັດແມ່ນຢູ່ເດ້ ບັດມື້ເກີດຫັ້ນນະ. ກະແມ່ນຢູ່ ເຂົາກະເອົາຕາມເອໂກ້ເດ້. ແມ່ນລະຫວາ? ອາທິດກັບສອງ ເຮົາກະເອົາເອໂກ້ກັບອັນນີ້ສົມທົບກັນ ບາງເທື່ອມັນໃກ້ໄປລະ ໃກ້ໄປຊື່ໆ ແລ້ວຈຶ່ງມາມີນຳຫຼັງ ມີອາຍຸມັນຈຶ່ງບໍ່ທໍ່ກັນ ແລ້ວກະຮອດມື້ແລ້ວກະກະວົນກະວາຍບາດນີ້. ໝໍຜູ້ນັ້ນບອກວ່າຊິເກີດວັນທີ 30 ເດືອນ 1. ຂອງຕົ້ນຕານຫັ້ນ ໝໍກົງບອກວ່າເກີດວັນທີ 17 ຍັງເກີດວັນທີ 15. ມັນກະໄປໄດ້ກ່ອນອາທິດໜຶ່ງ ຫຼັງອາທິດໜຶ່ງ. ອັນນີ້ນີ້ກະໄດ້ໂອກາດໄດ້ມາກວດແລ້ວເນາະ. 2 ເດືອນນີ້ເປິເຂົ້າໄປແລ້ວມັນເຫັນໂລດແມ່ນ ຄັນທຳມະດາປົກກະຕິ. ຄັນບໍ່ເຫັນເຮັດແນວໃດຫວາ? ກະບໍ່ມີ. ຫຼັງຈາກອັນນີ້ແລ້ວນີ້ ໂຕຊິໄປອັນນັ້ນທຸກຄົນ ໄປນວດ ນວດເສັ້ນນີ້ກ່ອນ ເຈັບດົນເຈັບນານລະ ບໍ່ດີຈັກເທື່ອ. ນີ້ກະເຫັນລະຫວາ? ນີ້ເດ້ເນາະ. ເຫັນຢູ່. ຮະ? ເຫັນຢູ່ ແຕ່ມັນນ້ອຍແທ້ເດ້. ແຕ່ກະຢູ່ເນີແລ້ວເນາະ. ເບິ່ງລູກສາວນະ. ເບິ່ງລູກສາວກ່ອນ. ໃຈບໍ່ດີວ່າເຫັນ ບໍ່ຄືຕອນອໍໂຕ້. ເປັນຫຍັງ? ຕອນອໍໂຕ້ຄືເປັນໂຕພະລຸງພະລຸງ. ມັນ ຕອນນັ້ນເຮົາເຫັນກະວ່າເຫັນຖົງຊື່ໆເນາະ. ອັນນີ້ກະເຫັນຖົງອາຫານ. ບໍ່ເຫັນໂຕອ່ອນເນາະ. ນີ້ກະເຫັນຢູ່. ເຫັນຕົວນ້ອຍ. ເຫັນນ້ອຍໆ ເຫັນເດີ. ໜ້າທ້ອງ ໜ້າທ້ອງໜາ ໂອ້ ບໍ່ເຫັນ. ກະຊິແມ່ນໄດ້ຮູ້ຊຸດນີ້ໜາກວ່າຊຸດກ່ອນ. ບໍ່ ບໍ່ ມັນກ່ຽວກັບໜາກັບບາງເດ້. ອ້າວ. ນີ້ ມັນບໍ່ສົມອາຍຸແນວນີ້ລະ. ຮະ? ມັນບໍ່ສົມອາຍຸ. ມັນໜ້ອຍໂພດ. ອັນ ຄັນຕາມອັນປະຈຳເດືອນນະ ໄດ້ 8 ອາທິດ. ແຕ່ວ່າຕອນໝໍກວດໃຫ້ຍັງບໍ່ ແຜ່ນເອໂກ້ນັ້ນບໍ່ໄດ້ເອົາມາຫວາ? ນີ້ ບອກວ່າເອົາມານີ້ ໃຫ້ແມ່ຈັນຖ່າຍໃຫ້ເບິ່ງບໍ? ເບິ່ງແດ່ແມ່. ບໍ່ເບິ່ງ ເບິ່ງກໍໄດ້ ກູເມືອ. ບໍ່ຕ້ອງເອົາໄປ. ເພາະວ່າບໍ່ແມ່ນປະຈຳເດືອນບໍ? ມັນມີນ້ຳຫຼັ່ງນະ ເພິ່ນວ່ານະ. ຫັ້ນແຫຼະ ມັນລະບໍ່ສົມກັບອາຍຸ. ຄັນ 8 ອາທິດຕ້ອງມີນ້ອງລູກລະ ໂຕໃຫຍ່ລະ. ເພາະວ່າມາເອົາ ເພາະວ່າລືມມັນ ແບບວ່າຊິມາເອົາ ຮະ? ເບິ່ງທາງລຸ່ມເອົາ. ກຳລັງຈະປິດນີ້ຢູ່. ເບິ່ງທາງນີ້ມັນບໍ່ຄັກ. ລຸ່ມອີກລະ. ຈະໄດ້ປິດກ່ອງແລ້ວຊັ້ນ. ປິດເທື່ອ. ເອົາໄປນຸ່ງ ເອົາສິ້ນບໍ່? ກ່ອງກະຖ່າຍພີ້ລະ ຢ່າຊິມາຖ່າຍຢ້ຽມຢູ່ນີ້ລະ. ເປັນແນວໃດ? ເປັນຕາຢ້ານແທ້ວະ ແມ່ນີ້. ຮະ? ໜ້ອຍສ່ຳນີ້ກໍມີສຽງຫົວໃຈນະ. ເຫັນຢູ່ໃດລະ? ໂຕອ່ອນເຫັນໜ້ອຍດຽວ. ແຕ່ກໍເຫັນຢູ່. ຂາວໆ ແມ່ນ ເມັດຂາວໆ ແມ່ນ. ຂາວໜ້ອຍໆ ນັ້ນ. ອັນນີ້ແມ່ນຖົງອາຫານ ນີ້ເດ້. ນ້ອຍໆ ເດ້. ມັນມີນ້ຳຫຼັງຢູ່ບໍ່? ຫຶ? ມັນມີນ້ຳຫຼັງຢູ່ບໍ່? ນ້ຳຫຼັງເດີ ກໍນ້ຳຫຼັງ ເພາະວ່າຊິໄປທຽບປະຈຳເດືອນມັນອັນນັ້ນນະ ເພາະວ່າອັນນ່າ ຄັນຊິວ່າເອົາແບບວ່າ ໂອ້ໂທ້ ຄັນວ່າຊິວ່າເອົາລູກແທ້ໆ ວັນທີມັນກາຍມື້ປະຈຳເດືອນສອງສາມມື້ຢູ່ເນາະ ອູເນາະ ແມ່ນບໍ່? ໂອ້. ເອີ ແມ່ນ. ມັນກາຍປະຈຳເດືອນສອງສາມມື້ພີ້ນະ ຈຶ່ງເລີ່ມເອົາມັນນະ. ປະຈຳເດືອນມື້ສຸດທ້າຍວັນທີ 16 ແຕ່ວ່າມາເອົາປະມານວັນທີ 23 24 ນີ້ແຫຼະ. ມາເອົາ 23 24 ພຸ້ນນະ ເອົາລູກນີ້. ລູກຜູ້ນີ້ຮູ້ສຶກຢ້ານ ຢ້ານ. ຄືຕອນ ຄືໄດ້ຫາມັນ. ຫຶ? ເຈັບຕີກໍບໍ່ເຫັນຄັກເຫັນແນ່ ມັນນ້ອຍ. ເຮົາຕັ້ງໃຈໄວ້ໜ້ອຍໜຶ່ງ ຕັ້ງໃຈໄວ້ໜ້ອຍໜຶ່ງ ເອົາກັນ. ບໍ່ແຜ່ທ້ອງນັ້ນກໍບໍ່ຊິດີ. ກະແຜ່ແລ້ວຊຸດກ່ອນນີ້ ຫາກໍເລີ່ມບໍ່ແຜ່ມານີ້ນີ້. ກິລີ ກັນໃຈໄວ້ໜ້ອຍໜຶ່ງເດີ ຄັນເຫັນໂຕກ່ອນມັນ ກັນໃຈໄວ້ໜ້ອຍໜຶ່ງ ນະ ນີ້ ບໍ່ທັນນະ ກັນໃຈແລ້ວກໍປ່ຽນ. ມາໄວໄກຫຸ. ໄວ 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 ແນວນັ້ນ ທຳນີ້ມັນກໍມີບໍ່ເຂົ້າໃຈ. ສຽງປິ່ນອັນນີ້ກໍພໍແລ້ວກ່ອນເນາະ. ສຽງບໍ່ ຕອນນັ້ນ. ເຫັນ. ນີ້ເດ. ເຫັນອັນນີ້ຢູ່ ບໍ່ເຫັນຫົວໃຈຕີບເດ. ມັນກໍຕ້ອງແມັບໆໆໆໆນະ. ອ້າວ ຊິເປັນຖົງເປົ່າຫວາ? ເຫັນອັນນີ້ຢູ່ ກໍບໍ່ເຫັນນະ. ຊື່ຄັກຢູ່. ນີ້ ມັນຕ້ອງເຫັນຫົວໃຈຕີບແມັບໆ. ຄັນຕາມປະຈຳເດືອນຫັ້ນ ຕາມຖົງອັນນັ້ນຫັ້ນນະ 8 ອາທິດ. ເຈີກັນເນາະ. ຄັນຖົງເປົ່າແລ້ວເຮັດແນວໃດບາດນີ້? ບໍ່ມີຫົວໃຈ ຫົວໃຈບໍ່ຕີ ໜ້ອຍສ່ຳນີ້ກໍຢ່າ ມັນຕ້ອງຫົວໃຈຕີແລ້ວ ແລ້ວຕອນນັ້ນເຮົາກໍເຫັນຖົງແລ້ວເນາະ ບໍ່ແພ້ທ້ອງຫຼາຍກໍບໍ່ຊື່ດີ. ຊຸດກ່ອນອູ້ກໍຈົນຄືວ່າຮາກໂອະໆຢູ່ນະ. ຄັນສົມມຸດວ່າມັນມີການປ່ຽນແປງ ມັນກະ ນີ້ ທຳມະດາມັນກໍຕ້ອງມີອັນນັ້ນເນາະ ມີນໍລູກແມ່ນບໍ່? ອັນນີ້ກໍເຫັນຢູ່ ເຫັນນໍລູກຢູ່ ເຫັນນໍລູກຢູ່ ແຕ່ບໍ່ເຫັນແມັບໆໆໆ. ຊິບໍ່ແມ່ນແລ້ວເບິ່ງ ເນາະ ຄືຕອນອໍໂຕ້ຈັກໜ້ອຍກໍ ເນາະ. ຕອນອໍໂຕ້ມັນຮູ້ສຶກວ່າ 8-9 ອາທິດຍັງເຫັນເປັນໂຕລະ. ເອີ ແປດເຫັນລະໃດ ຫົວໃຈເຕັ້ນປຸບໆໆໆ. ອັນນີ້ມັນສັ້ນແຕ່ 6 ອາທິດນັ້ນນະ ອັນນັ້ນຕາມປະຈຳເດືອນມັນ 8 ອາທິດ. ລໍຖ້າເບິ່ງກ່ອນ. ຜົງອາຫານນີ້ເປັນອັນນີ້ ກະສອນນີ້ ສອນວົງກໍດີ ເດັກລໍລູກ ລໍລູກຢູ່ ແຕ່ບໍ່ມີຫົວໃຈຕີ ມາໂອ້ຍ. ມາ ມີວົງອັນນັ້ນສອນຢູ່ນີ້ເດ ມີວົງອັນນີ້ສອນຢູ່ນີ້ ນຳອັນນີ້ເປັນອັນນີ້ ມາແທກໂຕມັນກະໄດ້ແຕ່ແນວນີ້ ບໍ່ມີຫົວໃຈຊ້ຳ ມັນຈຶ່ງບໍ່ໄດ້ຝາກທ້ອງ. ຄັນເຮົາບໍ່ແພ້ທ້ອງຈະຫຼາຍ ມັນກໍບໍ່ມີຮໍໂມນເນາະ ບໍ່ມີຮໍໂມນຂອງການຖືພາ. ປົກກະຕິຖົງເປົ່າກໍມີເລືອດອອກນະ. ມັນໄດ້ 2-3 ເດືອນບໍ່ ມັນຈຶ່ງຊິອອກ ມັນບໍ່ໃຫຍ່ດອກຄັນຖົງເປົ່າ ເລືອດນະ. ເອີ 2-3 ເດືອນມັນກໍມີອາການແບບຢາກລຸກ. ມັນຈັ່ງຊີ້ ມັນເອົາມັນບໍ່ຢູ່ດອກຫົວໃຈນະ ເຮັດໂຕມັນຊ້ຳນີ້ ນີ້ ນີ້ ນະ ມັນກໍຕ້ອງແນັບໆໆໆເນາະ ນີ້ ມັນແນັບຊື່ໆເດີ ຊອກຫາຫຍັງກໍບໍ່ເຫັນ. ນີ້ ມັນຕ້ອງແມັບໆໆໆໆ ໂອ້ ເຖິງມັນຊິ 6 ອາທິດ ມັນມີມານຳຫຼັງກະຢ່າ. ແມ່ນີ້ຄັນມີແລ້ວກໍແມ່ນໄດ້ຢູ່ ບໍ່ຕ້ອງມາຍຸມາຍະ. ຖົງເປົ່ານີ້ເປັນຍ້ອນຫຍັງ? ເປັນຍ້ອນ ບໍ່ເຫັນແມ່ນແຫຼະຫົວໃຈ. ວ່າຊິໄປຮູ້ ວ່າຊິໄປຮູ້ເບິ່ງ. ເອົ້າ ຫົວໃຈເຕັ້ນມັນກໍແມັບໆໆໆຢູ່ລະວະ. ເບິ່ງ ຜູ້ໃດເບິ່ງກໍຮູ້. ນີ້ ເດ້ ທຳມະດາມັນກໍແມັບໆໆ ຢູ່ນີ້ເນາະ ມັນກໍເປັນແນວອັນນີ້ເນາະ ເບິ່ງເດີ ນີ້ ເອົາ ເບິ່ງຕາມອັນນີ້ຊະ ເອົາອອກກ່ອນເດີ ປ້າ ເບິ່ງຖົງອັນນີ້ກໍບັກເຍີຊະ ນີ້ນະ. ເວລາເຮົາເຫັນຕົວຂາວໆນີ້ຈະ ນີ້ ມີຖົງຍົກສັກປ້ອມມາຫັ້ນອີກ ຖົງບັກເຍີຕື່ມ ນີ້ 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 ມັນບໍ່ມີຫົວໃຈ ຄັນມັນມີຫົວໃຈຫັ້ນນະ ມັນຈະມີສີແດງສີຟ້ານີ້ຢູ່ບ່ອນນີ້ ອັນນີ້ມັນບໍ່ມີນີ້ນະ ເດ້ ນະ ເຫັນໂຕນະ ກໍເຫັນລະໆ ເດ້ ເດ້ ມີແຕ່ຢູ່ໃນມົດລູກພຸ້ນມີເສັ້ນເລືອດ ແລ້ວກໍເຫັນຄືຍົກສັກປ້ອມນີ້ ຍົກສັກເຫັນຢູ່ນີ້ເດ້ ນີ້ ຕົວນີ້ນີ້ມັນກະບໍ່ອັນນັ້ນປານໃດ ມັນກະປົກກະຕິ ຕົວນີ້ຂອງອາຫານ 0.4 0.5 ກະຄັນວ່າໃຫຍ່ບໍ່ກະໃຫຍ່. ບໍ່ໄດ້ລະເດ້ ຫົວໃຈບໍ່ມີແລ້ວ ອັນແຫຼະ ບໍ່ແຜ່ທ້ອງມັນກໍບໍ່ໄດ້ດີ ນີ້ແຫຼະ ມັນທຳບໍ່ແຜ່ອີກ ອັນແຫຼະ ຄັນ ກະສະແດງວ່າລູກນີ້ວິວັດບໍ່ຖືກຕ້ອງ. ເອົ້າ ກ່ອນໜ້ານີ້ເຈົ້າຄືວ່າແຜ່ຢູ່ບໍ່ແມ່ນຫວາ? ມັນກໍແຜ່ ແຕ່ວ່າຫຼັງໆ ແຜ່ຢູ່ ມັນບໍ່ແຜ່ເລີຍ ແຜ່ຢູ່ ຄັນມັນຕາຍແລ້ວມັນກໍບໍ່ແຜ່ຊີ້ນະ. ໂອເຄ ໂອ້ຍ ມີເລືອດພ້ອມເດນີ້ ຊິເດີ ຊິເດີ ທິດຊູເຊັດແລ້ວຈຶ່ງຊິຮູ້. ເບິ່ງ ມາ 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 ລຸກເບິ່ງກ່ອນ ຟັງດູມັນເປີດບໍ່ໜ້ອຍໜຶ່ງ. ຕາຍຫ່າ ເອົາລົງໄປກ່ອນ. ທຳໃຈແລ້ວເວີຍ ຊິເປັນຫຍັງຖົງເປົ່າເນາະ. ເຮັດວຽກຫຼາຍ ບໍ່ໄດ້ເຮັດວຽກຫຍັງຫຼາຍຊ້ຳ. ຍານແລ້ວບໍ່? ກ່ຽວ ບໍ່ກ່ຽວດອກ ອັນນັ້ນມັນກ່ຽວກັບຮໍໂມນ ຕັ້ງໃຈເອົາດີໆ ໂຕນັ້ນ ເປັນນ້ຳຕັງເຈີໂພດຕິ. 6 ເດືອນຈຶ່ງ ຮະ? 6 ເດືອນ ບໍ່ ເພິ່ນວ່າເປັນນ້ຳຕັງເຈີໂພດ. ໂຕກະໄຫ້ປານນີ້ ເອົານົມມັນແມ. ມັນໜ່ວງໆລະມັນ ຮະ? ຄືວ່າວຽກມັນກໍບໍ່ໄດ້ເຮັດລັກເຮັດຫຍັງລະ ຕັ້ງອັນນັ້ນເດ້. ເລືອດຫຍັງກໍບໍ່ໜັກ ອັນຫົວໃຈອັນລູກກໍບໍ່ເຕັ້ນ ແລ້ວມັນມີເລືອດອອກລະ. ໂອ້ ໄປເອໂກແລ້ວວ່າຫັ້ນນະ? ແມ່ນ ມາກວດແລ້ວ. ໂທມາເວົ້າໃຫ້ຟັງ ຊິໄດ້ດູດອອກເລີຍກໍ? ອ້າວ ຫື? ໄດ້ດູດອອກເລີຍຫວາ? ລົງທຳມະຊາດບໍ່ໄດ້ຫວາ? ກິນຢາມັນນານແລ້ວ ນານຈົບ ຄັນດູດແລ້ວແມ່ນ 30 ນາທີລະຈົບ. ໄດ້ ປີນີ້ຄຳຮູ້ຊ້ຳເນາະ. ຈົບເລີຍ ຢາມັນບໍ່ທັນມາເດ້ຊັ້ນເນາະ. ປີນີ້ຄຳຮູ້ຊ້ຳ ປານນັ້ນມັນ ສາວນ້ອຍຍັງເວົ້າຢູ່ ອັນ ອຸດສ່າມີແອ ມີແອຊັ້ນບໍ່ ເອີຍ ຢ່າໄປເອົາອັງລະເດ້ ເອົານ້ອງມັນຊະເອົາລະເດ້ ເວົ້າພື້ນລູກຢູ່. ກະເວົ້າໃຫ້ຟັງຊະນະ. ສາວສອງ ເອົາເທົ່ານີ້ກ່ອນເດີ. ໂດຍ ໂດຍ ໂດຍ. ແທ້ງທຸກຄົນເດ້ ແທ້ງລະ ແທ້ງລະມັນກະເກີດເປັນແລກໆ ແຄ່ແຫຼະ ແຕ່ແລກໆ ລະມັນກະເອໂກ້ມັນຫຍັງ ມັນກະຫາບໍ່ເຫັນ ມັນຫາຍາກເນາະ ຕອນນັ້ນກະເຫັນແຕ່ເປັນຖົງຊື່ໆ ບໍ່ທັນນີ້ ບໍ່ທັນມີຫົວໃຈ ບໍ່ທັນມີຫຍັງເນາະ ແຕ່ຕອນນີ້ນີ້ກະຄືພະຍາຍາມໄປກວດແລ້ວ ຫົວໃຈກະຍັງບໍ່ທັນ ບໍ່ມີຫົວໃຈເຕັ້ນຫຍັງເລີຍ ແລ້ວກະມີເລືອດອອກແລ້ວເນາະ ກະເລີຍວ່າຕ້ອງໄດ້ດູດເລີຍທຸກຄົນ ເພາະວ່າມັນເປັນທຳມະຊາດເດ້ເນາະທຸກຄົນເນາະ ບໍ່ຕ້ອງຄອມເມັນອັນນັ້ນເດີທຸກຄົນເດີ ດຽວອີ່ຕົນອຸຄຳເນາະ ບໍ່ຕ້ອງຄອມເມັນແບບວ່າ ເປັນນຳໄປເຮັດອັນນັ້ນ ເປັນນຳໄປເຮັດອັນນີ້ເນາະ ອີ່ຕົນເນາະ ບໍ່ຕ້ອງໄປເວົ້າໃຫ້ ເພາະວ່າເລື່ອງແບບນີ້ບໍ່ມີໃຜຢາກໃຫ້ເກີດດອກເນາະ ເລື່ອງວ່າຍົກຍໍຫຍັງ ໂຕຍກໍບໍ່ໄດ້ໃຫ້ຍົກໃຫ້ຍໍຫຍັງດອກ ເພາະວ່າທຸກຢ່າງໂຕຍໄປສົ່ງຂອງໜັກ ໂຕຍເປັນຄົນເຮັດເບິດເນາະ ບໍ່ຕ້ອງໄປຕິວ່າ ເປັນນຳຍົກຂອງໜັກ ເປັນນຳອັນນີ້ ເພາະວ່າມັນເປັນຕັ້ງແຕ່ແລກໆແລ້ວເນາະ ແລກໆທີ່ເຮົາກວດບໍ່ທັນເຈີເນາະ ໂຕຍຢ້ານແບບກັນໄວ້ກ່ອນ ເພາະວ່າກໍຊ່ວຍເຊຟໆກັນໄວ້ແດ່ເນາະ ບໍ່ຕ້ອງມາດຣາມາ ບໍ່ຕ້ອງອີ່ຫຍັງໃສ່ກັນເນາະ ອັນນີ້ເວົ້າເພື່ອຊື່ໆ ເພາະວ່າຖ່າຍມາກະ ເຮົາກະຖ່າຍເປັນຊີວິດປະຈຳວັນຢູ່ແລ້ວ ເພາະວ່າເຮົາເຄີຍບອກແລ້ວວ່າມີ ແຕ່ວ່າຕອນນີ້ມັນບໍ່ມີ ກະທຳໃຈເນາະ ໂຕຍກະທຳໃຈ ມັນກະ ເລື່ອງແບບນີ້ກະເລື່ອງທຳມະຊາດເນາະ ມັນບໍ່ມີໃຜຢາກໃຫ້ເກີດ ມັນກະເກີດໄປເອງແລ້ວເນາະ ຖາມວ່າເສຍໃຈບໍ່ ກະເສຍໃຈ ແຕ່ຖາມວ່າຊິໃຫ້ແບບຮ້ອງໄຫ້ໂອດໂອຍບໍ່ ກະບໍ່ເຖິງຂັ້ນນັ້ນດອກເນາະ ມັນກະເປັນເລື່ອງທີ່ແບບວ່າເຮົາຕ້ອງເຂົ້າໃຈເນາະ ໂລກນີ້ມັນບໍ່ມີຜູ້ໃດຍືນຍາວຢູ່ແລ້ວ ໂຕຍກະ ຊີວິດຄົນເຮົາທຸກຄົນຕ້ອງມີການເກີດ ແລ້ວກະການຕາຍເນາະທຸກຄົນເນາະ ໂຕຍກະ ອັນນີ້ໂຕຍກະທຸກໆຄົນແຫຼະເນາະ ບໍ່ວ່າແຕ່ໃຜດອກ ໂຕຍກະບໍ່ຮູ້ ອາດຈະເປັນມື້ອື່ນ ຫຼື ມື້ຮືຕາຍກະມີເນາະ ທຸກຄົນບໍ່ຕ້ອງຊີຣຽສ ບໍ່ຕ້ອງດຣາມາຫຍັງກັນຫຼາຍເດີທຸກຄົນເດີ ບໍ່ຕ້ອງຄອມເມັນຫຍັງແບບໜັກໆເນາະ ມັນຊິເພາະວ່າອູຊິມັກໄປເບິ່ງຄອມເມັນທີ່ເຮັດໃຫ້ບັ່ນທອນຈິດໃຈກັນເນາະ ອັນນີ້ຕ້ອງເປັນຫ່ວງຄວາມຮູ້ສຶກກັນແດ່ເນາະ ຄັນວ່າມີຄອມເມັນຫຍັງໜັກໆ ໂຕຍກະຊິໄດ້ປິດບລັອກໄປໜ້ອຍໜຶ່ງເນາະ ເພາະວ່າໂຕຍກະເປັນຫ່ວງອູຢູ່ວ່າຊັ້ນຊະ ໂຕຍນີ້ກະຮັບໄດ້ບໍ່ ກະບໍ່ຢາກຮັບດອກເລື່ອງແບບນີ້ເນາະ ແຕ່ວ່າກະຝາກເປັນກຳລັງໃຈໃຫ້ກັນເນາະ ເພາະວ່າບໍ່ມີໃຜຢາກໃຫ້ເກີດດອກເນາະ ຕໍ່ອີກໜ້ອຍໜຶ່ງ ເລີຍໂລດ ທຳໃຈໄດ້ລະຕິ ເປັນເລື່ອງປົກກະຕິ ອຸຄຳເອີຍ ເລື່ອງທຳມະຊາດ ແຕ່ວ່າເພິ່ນນີ້ ຄັນວ່າທຽບວ່າເພິ່ນນີ້ ເພິ່ນເສຍໃຈບໍ່ ກໍເສຍໃຈ ແຕ່ເພິ່ນກໍບໍ່ໄດ້ຄິດວ່າຊິເຮັດເປັນເຮງເປັນຮ້າຍປານນັ້ນສຳລັບເພິ່ນ ຮະ ເອງໜ້ອຍຊິກໍດີ ດີກວ່າມັນໄດ້ 2 ເດືອນ 3 ເດືອນ ທຽບ ແລ້ວນະ ພໍດີພັກ 6 ເດືອນ ວາງແຜນເບີກໍພໍດີ ຫ່າງ 3 ປີສ່ຳເຮົາເລີຍ ພໍດີຫ່າງ 3 ປີສ່ຳເຮົາເລີຍ ອັນນີ້ກໍພໍດີໄປໂຮງຮຽນແດ່ ກໍບໍ່ວຸ່ນບໍ່ວາຍ ເດືອນນີ້ເດືອນ 6 ເນາະ ພໍດີ ຄັນທຽບໄປກັບພໍດີປະມານປີໜ້າພຸ້ນແຫຼະເນາະ ເຂົ້າດາວແລ້ວຈຶ່ງວາງແຜນເບີ ວາງແຜນເບີເພື່ອເຂົ້າດາວ ແຕ່ຄັນວ່າເອົາກັບ ໂອ້ແຫຼະ ເປັນນຳຊຸດນີ້ວາງແຜນດີໂພດຕິ ເປະໆໆໆໂພດບໍ ບໍ່ວາງແຜນດີ ມັນເກີດນຳຫຍັງເດ ກໍຫຼາຍຢ່າງຫຼາຍອັນເນາະ ຮ່າງກາຍຈິດເດີມນີ້ມັນກໍກະທົບໝົດແລ້ວ ຮໍໂມນ ຮໍໂມນ ຮໍໂມນຕ່ຳ ແຕ່ຖາມວ່າເຮັດວຽກໜັກເຮງບໍ່ ກໍອູບໍ່ຄ່ອຍໄດ້ເຮັດວຽກໜັກນະ ບໍ່ໄດ້ເຮັດເລີຍນະ ການພັດທະນານີ້ມັນຜິດປົກກະຕິມາແຕ່ທຳອິດລະ ແມ່ນ ເປັນແຕ່ແລກໆແລ້ວເນາະ ຫາມື້ອັນມັນກໍຍັງຫົກບາງໆໜ້ອຍໆ ແທນທີ່ວ່າເຫັນດີໆ ຄືອອໂຕ້ເຫັນດີໆນະ 8 ອາທິດນັ້ນຄືຮູ້ສຶກວ່າ ອອໂຕ້ນີ້ ໂຕນ້ອຍໆລະ ມັນມີສຽງຫົວໃຈ ອູເບິ່ງກໍຮູ້ສຶກວ່າປົກກະຕິນະ ອັນນີ້ລະຊອກເບິ່ງຍາກ ອັນນີ້ຕັ້ງ 8 ອາທິດ ຕາມປະຈຳເດືອນ ມາເບິ່ງອັນນັ້ນກໍມັນເປັນ ແຜ່ໂຕມັນກໍສ່ຳແຕ່ຫົກ ແລ້ວກໍບໍ່ເໜັງບໍ່ໜອງ ອອໂຕ້ນີ້ປານຮູ້ນີ້ແຫຼະ ຮູ້ວ່າແທ້ງແລ້ວວ່າໄຫ້ເລີຍ ຮູ້ວ່າແທ້ງນີ້ແລ້ວວ່າໄຫ້ເລີຍ ອອໂຕ້ໄຫ້ຂຶ້ນເລີຍ ທັງທີ່ເຮົາບໍ່ໄດ້ເຮັດສຽງດັງສຽງຫຍັງເລີຍ ມັນໄຫ້ຫານ້ອງມັນຕິ ແໝ່ ເປັນນ້ອງໆນີ້ ໄຫ້ຫານ້ອງ ໄຫ້ຫານ້ອງນີ້ ມານ້ອງມັນຕາຍ ນ້ອງມັນຕາຍ ໄຫ້ອາກໆເລີຍ ໄດ້ຍິນສຽງພໍ່ສຽງແມ່ເລີຍຕິ ແມ່ນເບິ່ງ ພໍດີ ພັກ 6 ເດືອນແລ້ວກໍພໍດີ ເປັນບຸນພໍດີ ກິນສຽງອັນນີ້ກໍບໍ່ໄດ້ ເຂົ້າດາວແລ້ວກໍພໍດີ ຫ່າງກັນ 3 ປີ 3 ປີ ຄືອັນເຮົາເລີຍ ພໍດີເລີຍ ມື້ນີ້ວັນເສົາເນາະ ເບິ່ງກັນເບິ່ງໃຫຍ່ມັນອັນນັ້ນ ແຕ່ໃດ ແຕ່ໃດ ໃຫຍ່ນີ້ໃສ່ແລ້ວມັນເມົາຍາກ ຫົວມັນນະ ມາຮອດສະພາໄປນຸ່ງຊຸດໝໍ ມັນກໍນັ່ງດີໆ ຈັບຖ່າຍຮູບ ແຕ່ໃດ ມາຖ່າຍຮູບແລ້ວ ອີ່ພໍ່ໄປຍ້າຍລົດ ຈະນັ່ງຮູບລົງ ຮູບລົງ ເອົາລົມກັນຈົນເມື່ອຍເລີຍ ພໍຫາກໍຮູ້ເລື່ອງ ເອົາໂຕໃຫ້ຫານອກ ເອົາໂຕໃຫ້ຫານອກຢູ່ ກໍວ່າ ເຮີ້ຍ ໃຫ້ຫານອກກໍເຊັນ ກໍວ່າ ເມື່ອກີ້ຍັງໄອຢູ່ ບໍ່ຮູ້ເລື່ອງຮູ້ລາວຫຍັງເລີຍເນາະ. ມັນຜິດປົກກະຕິເດ້ ແລກໆກໍເດ້ ກວດແຕ່ແລກໆກໍຍັງຄົ້ນຫາບໍ່ຍາກເທົ່າໃດເນາະ. ນາງສ້ອຍນາງສີລົງໄສ້ເດັດມາຈັກຄົນເນາະ. ບໍ່ສົດວ່າລູກລະວ່າຊັ້ນເດ້ ແທ້ງລູກແຫຼະທຸກຄົນເນາະ ພາສາລາວເອີ້ນລູກເນາະ ລູກແມ່ນແທ້ງລູກແມ່ນອັນດຽວກັນ. ນາງສ້ອຍກໍບໍ່ເຫັນ. ຍາກເລີຍ. ຄັນລູກກໍມີເລືອດອອກບໍ່? ມີ ມີ ເຕເວເບິ່ງ ມີເລືອດອອກພ້ອມ. ເຕເວຈົກເບິ່ງ ມີເລືອດຕິດອອກມາ. ເອໂກ້ລະເຫັນ. ຜ່ານມາບໍ່ເມື່ອຕິ? ກໍບໍ່ເປັນຫຍັງ ແລກໆກໍແພ້ທ້ອງຢູ່ ແພ້ທ້ອງ ແພ້ໄປແພ້ມາແລ້ວກໍຢຸດເລີຍ. ຮະ? ແລ້ວກໍເຈັບແອວໜຶ່ງເນາະ. ບໍ່ໄດ້ເຈັບແອວ ໜ່ວງທ້ອງ ໜ່ວງທ້ອງຫວາ? ບໍ່ໄດ້ໜ່ວງ. ໄດ້ມີໜ່ວງອະ. ໄປເອໂກ້ເບິ່ງອີກວັນໜຶ່ງບໍ່? ໂອ້ ໄປເຮັດ. ຖ້າບໍ່ໄດ້ມາ ຖ້າຍັງຢູ່ພຸ້ນກໍຊິໂຮມກັນມາມື້ນີ້ ບໍ່ໄດ້ມາເລີຍ. ກໍຖືວ່າເປັນບຸນເຮົາເນາະ. ກໍຖືວ່າເປັນບຸນເຮົາ ມາພໍດີນັ້ນ. ຖ້າບໍ່ໄດ້ມາກໍເສຍເລືອດ. ຝັນຕອນມີແລກໆ ເຮົາຝັນນະ ຝັນເດັກນ້ອຍຜູ້ຊາຍມາຫາ ມັນກໍເລີຍມາຫັ້ນນະ ມາຈອບເບິ່ງ ເຈັບທ້ອງ ຈະເຂົ້າຫ້ອງນ້ຳ ມັນກໍມານຳເອົາແທ້ວ່າ ລູກມັນໄລ່ມັນໜີ ມັນໄປນະ ກູຊິເຂົ້າຫ້ອງນ້ຳອີ່ຫຍັງ ໃຫ້ມັນນຳ ມັນກໍໄດ້ກະດໍວ່າຊີ້ແຫຼະ ມັນກໍຍັງນຳມາຢູ່ ນຳຈອບເບິ່ງຫັ້ນນະ ຢາກຫາຍ ໄລ່ເຂົາໜີ ເຂົາກໍແລ່ນໜີວ່າຊັ້ນ ດຽວຈະເຂົ້າຫ້ອງນ້ຳ ມັນນຳນີ້ ຝັນຫັ້ນນະ ຝັນວ່າໄດ້ເຫັນແຕ່ເດັກນ້ອຍຜູ້ຊາຍ ນຳວ່າຊັ້ນ ນຳແທ້ນຳ ຜູ້ຊາຍຮູ້ອັນນີ້ໄປກໍເລີຍ ບໍ່ ແຕ່ໃນຄວາມຝັນ ຄວາມໝາຍວ່າເຂົາເຈັບທ້ອງນະ ຊິມາຈອບເບິ່ງຫັ້ນນະ ກໍເລີຍຮ້າຍຫັ້ນນະ ຊິໄປເຂົ້າຫ້ອງນ້ຳ ເຂົ້າເລີຍ ປະຕູຫ້ອງນ້ຳມັນຄືວ່າມີແຕ່ປ່ອງ ອັນຄວາມຝັນນະ. ມັນເປັນເຢືອສະບອນ. ແຕ່ວ່າກໍຄືວ່າແຫຼະ ບໍ່ມີຫ້ອງ ປ້ານີ້ນະ ນຳເທ່ໆລະນີ້ນະ ຍ່ຽວ ຍ່ຽວຈາດຈາດ ຍ່ຽວ ຍ່ຽວສະບອນ. ຄັນໝັ້ນໃຈຕົວເອງແລ້ວມັນຍ່ຽວສະບອນໂລດນະ. ຄັນອີຍ່ຽວລະ ອ້າຍ ຄືຜູ້ຫັ້ນເຫັນ ຜູ້ນີ້ເຫັນ ລະຊິແມ່ນສັ່ນໂລດ. ໝາປ່າແທ້ໆນີ້ນະ ໃນຫ້ອງເມືອງນີ້ນະ ແມ່ນວ່າຊິສັ່ນລະແມ່ນສຸດປັບ. ໄປນອນນຳເຂົາ ກໍໄປນອນຢູ່ຍ່ຽວຊະ ເຂົາກໍໄດ້ເອົາວ່າຍ່ຽວສູ່ນອນ ກໍຕາກຜ້າເສື່ອນ້ຳຮ້ອນລວກໃນກໍມີ. 12 ໂມງແລ້ວ ກິນເຂົ້າກິນນ້ຳບໍ່? ກິນແຕ່ເຊົ້າ ພຸ້ນນະ ມື້ເຊົ້າພຸ້ນກິນໜ້ອຍດຽວເດ້ ບໍ່ທັນຢາກ ຕື່ນມາລະຊວນກິນເຂົ້າ. ເອີ ກໍກິນໃຫ້ມັນມີແຮງໄວ້ເອີຍ. ແລ້ວຊາດນະທຸກຄົນ ບໍ່ໄດ້ສ່ຳລູກສາວ ກະວ່າຊິໄດ້ລູກສາວຄັກໆ ວາງແຜນວ່າຄັກໆ ສຸດທ້າຍແລ້ວຈ້ອຍ. ອອໂຕ້ກໍບໍ່ທັນໄດ້ນ້ອງຊ້ຳ ໂອກາດໜ້າເນາະ ອອໂຕ້ເນາະ. 6 ເດືອນ ພໍດີເຂົ້າດາວ ເຂົ້າດາວແລ້ວກໍເອົານ້ອງເລີຍເນາະ. ມາເຂົ້າດາວຢູ່ ໂອ້ ພໍດີເດືອນເກົ້າເນາະເກີດ ແລ້ວຊາດ. ອູຄຳໄຫ້ກໍຈົນເມື່ອຍໄຫ້ລະ ຮ້ອງກໍຈົນເມື່ອຍຮ້ອງລະ ອອໂຕ້ກໍຈົນເມື່ອຍໄຫ້ລະ ພໍສົດຖາມວ່າລູກໆຫວາ ເພິ່ນຖາມວ່າເປັນຫຍັງ? ເອົ້າ ລູກໆລະ ຢູ່ຫັ້ນກໍພາກັນເວົ້າບັກດັງ ເວົ້າແທ້ເວົ້າວ່າ. ລັກປະຕູ ຄິດວ່າຮູ້ລະຮູ້ ໃຜຊິໄດ້ອອໂຕ້ໄວ້ເນາະ. ຖາມກິບຜູ້ໃດເຊີ ແມ່ເຊີບໍ່? ແມ່ນ ເຈົ້າຜູ້ໃດລະ ຍ່າ ເອົາໄປເອົາມາບໍ່ຮູ້ຊ້ຳຜູ້ໃດເຊີ. ແມ່ມັນເຊີ ແລ້ວຊາດ ອອໂຕ້ບໍ່ໄດ້ນ້ອງຊ້ຳ. ໂອ້ຍ ວຸ່ນວາຍບໍ່ໄດ້ ບໍ່ຮູ້ເລື່ອງ ເວົ້າເນາະ ບໍ່ເວົ້າເນາະ. ບໍ່ເວົ້າ ບໍ່ເວົ້າ. ພຸ້ນນະ ຫຼັບຕາອີກ ຢ້ານເດ້ຫັ້ນ. ໄປໃຫ້. ຮະ? ໄປໃຫ້. ໂອ້ຍ ມັນຕ້ອງເປັນອັນນີ້ແຫຼະ ມັນຍັງບໍ່ຍັງ ຢ້ານສະວຽງ ສັນແລ່ນໜີ ສັນແລ່ນໜີບໍ່ໄດ້ ເຈົ້າທຳຕັນ ຫຼັບຕາ ຢືນຫຼັບຕາ. ຢ້ານໄດ້ວຽງ. ເອີ ຫຼັບຕາຄືບໍ່ເຫັນ. ຫຼັບຕາ ໃຫ້ສະວຽງຍ່າງກາຍໄປກ່ອນ. ຍ່າງມາເດີ ໜີບໍ່ໄດ້ເດ້ ຕັນໝົດແລ້ວ ຍ່າງໄປບ່ອນໜ້າຫ້ອງນ້ຳ. ແຕ່ຈະມີໝໍມາອີກນະນີ້. ມັນຢາກກິນເຈເລ່ ຢາກກິນເຈເລ່ລະ ບອກວ່າໄປເອົາເງິນໃຫ້ ໄປ ລູກບໍ່ມີເງິນ ລູກຕ້ອງເອົາເງິນມາຊື້ກ່ອນ ລູກຄ່ອຍໄດ້ກິນ. ມັນຍ່າງໄປເອົາເງິນຢູ່ເບັນຊາມັນມາໃຫ້ ແລ້ວມັນໄປເອົາເຈເລ່ມາກິນ. ມັນຄິດວ່າ ໂຄດຕະຫຼົກເລີຍ. ເອີ ຢາກໄດ້ເງິນມັນກໍເອົາເງິນມາເລີຍ ເງິນຢູ່ໃສມັນກໍຮູ້ເນາະ. ກິນເຂົ້າຊິ ເອົາເຕີມາກິນນຳຫຼາຍ. ເອົາ ເອີ ມັນກິນ ເອີ ມັນບໍ່ກິນເຂົ້າກໍເອົາອອກໄໝ? ເອີ ເອົາອອກພັດໄຫ້ຫັ້ນ. ກິນອີ່ມແລ້ວອີ່ມວ່າມື້ເຊົ້າ. ກໍແມ່ນເລີຍ ມື້ເຊົ້າກິນຫຼາຍ ສ່ວນບໍ່ກິນດອກສ່ວນຫຼາຍ. ຂີ້ອັນຍະ ມັນຈະມີຫຍັງມີກວ່າ ກ່ອນນະ ກິນຫຼາຍອັນ ມັນບໍ່ມີອັນລະອຽດ ໂອະໂຍະເລີຍ ແກ້ເສຍດາຍເດ້ ໂອ້ ເພິ່ນນະ ຍ່າງເຂົ້າໄປປຸບ ສະ ຄຶ້ງ ມືສະດັງ ນັ້ນກໍຕ້ອງແມ່ນແລ້ວ ມັນໄປມຸບຢູ່ຊິ ເດ້ ມຸບຢູ່ໂຕະໂຕເລີຍເດ້ ມຸບ ເອີ ຢາກຫຼຽວມາແຕ່ໜ້າແດງເລີຍ. ອ່ະ ທຸກຄົນ ເປັນຈັ່ງໃດ ໄວ້ເຈີກັນຄລິບໜ້າເນາະ ຖືວ່າບໍ່ໄດ້ເນາະທຸກຄົນ ຜູ້ນີ້ມີຈັ່ງໃດກະທະນຸຖະໜອມຫັ້ນແຫຼະເນາະທຸກຄົນເນາະ ບໍ່ໄດ້ເນາະ ຖືບ້ານມາແນວນີ້ກໍດີແລ້ວ ກໍຖືວ່າເປັນໂຊກດີຂອງເຮົາທີ່ມາລະ ມາລະພໍດີ ພໍດີມັນອອກລິດເນາະ.